ຜະລິດຕະພັນລາວສູ່ສັງຄົມລາວ, ສ້າງເສດຖະກິດໃຫ້ຄອບຄົວ ເພື່ອສົ່ງເສີມຫົວຄິດປະດິດສ້າງ ແລະ ສີມືຂອງຄົນລາວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມມາຕິດຕາມຊົມລາຍການລາວຜະລິດ. ມື້ນີ້ທີມງານລາຍການລາວຜະລິດຈະໃຫ້ທ່ານຜູ້ຊົມໄດ້ມາຮູ້ຈັກກັບອີກໜຶ່ງຜະລິດຕະພັນທີ່ເປັນສີມື ແລະ ຫົວຄິດປະດິດສ້າງຂອງຄົນລາວ ກໍຄືກະແລັມມະພ້າວນ້ຳຫອມສວນຕຸກູດ ທີ່ຈະໃຫ້ທ່ານຜູ້ຊົມໄດ້ມາຮູ້ເຖິງວ່າເພິ່ນມີແນວຄິດລິເລີ່ມຈາກຫຍັງ ຈຶ່ງມາເຮັດກະແລັມຈຳໜ່າຍໃຫ້ມວນຊົນໄດ້ບໍລິໂພກກັນຢູ່ໃນປັດຈຸບັນນີ້. ແລະ ຕອນນີ້ຈະນຳທ່ານຜູ້ຊົມມາສົນທະນາກັບທາງພໍ່ກູດເນາະ ທີ່ວ່າຈະມາສົນທະນາເວົ້າເຖິງຂັ້ນຕອນການຜະລິດ ຫຼືວ່າການເຮັດກະແລັມ ເພິ່ນວ່າມີຂະບວນການຄືແນວໃດ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ກໍຄືຫຼາຍທ່ານເນາະ ກາຍໄປກາຍມາຢູ່ເສັ້ນທາງບ້ານສາຍນ້ຳເງິນນີ້ ອາດຈະເຫັນເນາະວ່າມີຮ້ານກູດການຊ່າງຢູ່ນີ້ເນາະ. ແມ່ນໆ ກູດການຊ່າງ ແຕ່ວ່າຢູ່ໃນຮ້ານນີ້ມັນກໍມີເພິ່ນເຮັດກະແລັມນຳ. ແມ່ນ. ຫຼາຍຄົນກໍກາຍໄປກາຍມາອາດຈະເຫັນເນາະ. ຈະມາຖາມທາງພໍ່ກູດເນາະວ່າ ກ່ອນທີ່ຈະມາເຮັດກະແລັມ ພໍ່ນີ້ເຮັດອາຊີບຫຍັງມາກ່ອນ? ທີ່ຈິງແທ້ ອາຊີບຫຼັກໆກໍຄືຮ້ານກູດການຊ່າງເນາະ. ເຈົ້າ. ຮ້ານກູດການຊ່າງນີ້ໝາຍຄວາມວ່າຮັບເໝົາງານເຫຼັກງານສະແຕນເລດມານີ້ໄດ້ 27 ປີແລ້ວ. ຫຼັງຈາກນັ້ນກໍເອີ້ນວ່າມັນມີຍຸກວິກິດ ກໍຄືໂຄວິດນະ. ເຈົ້າ. ຈຶ່ງວ່າເຮັດໃຫ້ລັອກດາວຫຼາຍໆເທື່ອ ເຮົາກໍເລີຍມີແນວຄິດກະຊວນຄອບຄົວນະ ໄປເຮັດສວນມະພ້າວນ້ຳຫອມເນາະ. ເຈົ້າ. ຫຼັງຈາກເຮັດສວນມະພ້າວນ້ຳຫອມມາແລ້ວ ທີ່ຈິງກໍບໍ່ໄດ້ເຮັດແບບຈິງໆຈັງໆດອກເນາະ ກໍເຮັດແບບ ແຕ່ວ່າທີ່ເຮັດແບບເປັນຄອບຄົວເນາະ. ທີ່ຈິງແທ້ເຮົາເຮັດຫຍັງກໍຢ່າ ແຕ່ວ່າເຮົາເອົາໃຈໃສ່ທຸກຢ່າງຫັ້ນນະ ກໍເລີຍມັນເກີດຜົນ. ເຈົ້າ. ຫຼັງຈາກມັນເກີດຜົນມາແລ້ວ ພາຍໃນ 3 ປີ ດຽວນີ້ຮອດ 3 ປີເຄິ່ງເນາະ ກໍເລີຍມັນມີແນວຄິດເກີດຜົນແລ້ວຂຶ້ນມາ ແລ້ວກໍມີແນວຄິດວ່າ ເອີ ເຮົາເຮັດຈັ່ງໃດຊິເອົາມະພ້າວນ້ຳຫອມຂອງເຮົານີ້ນະ. ເຈົ້າ. ຖ້າເຮົາຂາຍໃຫ້ແມ່ຄ້າ ມັນກໍເອີ້ນວ່າລາຄາມັນຈະຕ່ຳເນາະ. ສະນັ້ນເຮົາເຮັດແນວໃດຊິວ່າເພີ່ມມູນຄ່າຂອງມະພ້າວນ້ຳຫອມໃຫ້ມັນສູງຂຶ້ນ. ເຮົາກໍເລີຍມີແນວຄິດວ່າ ເອະ ຕ້ອງເອົາມະພ້າວນ້ຳຫອມມາຜະລິດເປັນກະແລັມມະພ້າວນ້ຳຫອມດີບໍ່? ກໍເລີຍຄິດຂຶ້ນມານະ ຄິດຂຶ້ນມາວ່າ ກໍເລີຍວ່າມັນຈະເປັນສູດແບບວ່າກະແລັມແຊບຕຸກູດມະພ້າວນ້ຳຫອມຫັ້ນນະ. ໂອ້ ກ່ອນທີ່ຈະມາເຮັດກະແລັມນີ້ ແມ່ນໝາຍຄວາມວ່າພໍ່ນີ້ ໄລຍະທີ່ວ່າເປັນໂຄວິດເນາະ. ແມ່ນ. ແມ່ນໄດ້ໄປຢູ່ນຳຮົ້ວນຳສວນ ໄດ້ປູກໝາກພ້າວ. ແມ່ນ. ໂອ້ ແລ້ວເຮົາໄລຍະເວລາເຮົາປູກໝາກພ້າວນີ້ ຕັ້ງແຕ່ໂຄວິດມາ ເຮົາປູກກ່ອນໜ້ານັ້ນບໍ່ ຫຼືວ່າເຮົາມາປູກໄລຍະຕອນໂຄວິດ? ທີ່ຈິງເຮົາປູກໄລຍະໂຄວິດມານີ້ ພໍດີວ່າຄົບຮອບ ດຽວນີ້ໄດ້ 3 ປີກັບ 3 ປີເຄິ່ງຫັ້ນນະ ກໍເລີຍມັນເກີດຜົນແບບຈິງໆຈັງໆຫັ້ນນະ. ກໍເລີຍມີແນວຄິດເອົາມະພ້າວນ້ຳຫອມຂອງນີ້ມາເຮັດເປັນກະແລັມ. ແລ້ວກ່ອນຊິເປັນກະແລັມໄດ້ ກໍຖືວ່າເຮົາໄດ້ລອງຜິດລອງຖືກມາຫຼາຍ ຫຼາຍແລ້ວ ເພື່ອວ່າຈະໄດ້ສູດແບບນີ້ໃຫ້ມັນມາດຕະຖານນະ. ຈົນກວ່າເຮົາຈະໄດ້ເປັນກະແລັມແບບຈຳໜ່າຍແບບນີ້ໄດ້ ຖືວ່າຕ້ອງໄດ້ລອງຜິດລອງຖືກມາກ່ອນແລ້ວ. ຈາກທີ່ວ່າເຮົາປູກໝາກພ້າວ ໄດ້ຜົນລະປູກຂອງມັນມາແລ້ວ ເຮົາກໍໄດ້ຫັນປ່ຽນເອົາມາແປຮູບເພື່ອເພີ່ມມູນຄ່າ. ເອົາ ແລ້ວແນວຄິດລິເລີ່ມໃນການທີ່ວ່າມາເຮັດກະແລັມນີ້ເດ ເຮົາໄດ້ແນວຄິດລິເລີ່ມມາຈາກໃສ? ໃຜເປັນຜູ້ລິເລີ່ມເລີຍລະ ຄືແນວໃດ? ທີ່ຈິງກໍມັນກໍເລີ່ມມາຈາກທີ່ເຮົາມີຜະລິດຕະພັນມະພ້າວນ້ຳຫອມແລ້ວເນາະ. ເຈົ້າ. ເຮົາຈຶ່ງມາເພີ່ມມູນຄ່າໃຫ້ມັນມີມູນຄ່າສູງຂຶ້ນຫັ້ນນະ. ເພື່ອວ່າໜຶ່ງກໍເຮັດວ່າ ຄັນຖ້າເຮັດມະພ້າວນ້ຳຫອມຢູ່ໄດ້ ມັນເອີ້ນວ່າຄົນລາວຍັງບໍ່ທັນໄດ້ມີ ຍັງບໍ່ມີຮ້ານໃດທີ່ຈະເຮັດໄດ້ແບບນີ້ນະ. ເຈົ້າ. ເອົາມະພ້າວນ້ຳຫອມແບບສົດໆມາເຮັດແບບນີ້ໄດ້ຫັ້ນນະ. ຖືວ່າເຮົາປູກແລ້ວ ເຮົາມີຜະລິດຕະພັນແລ້ວ ໝາຍຄວາມວ່າເຮົາມີໝາກພ້າວແລ້ວ ເພື່ອວ່າເຮົາມາເພີ່ມແປຮູບຄຸນຄ່າ. ແມ່ນ. ແລ້ວບັດນີ້ຂັ້ນຕອນໃນການເຮັດນີ້ ເຮົາໄດ້ໄປຮຽນຮູ້ສູດມາຈາກໃສ ໃນການເຮັດກະແລັມຂອງເຮົານີ້ ໃນການເອົາໝາກພ້າວມາເຮັດນີ້? ທີ່ຈິງເລື່ອງສູດກະແລັມນີ້ມັນກໍມີມາຢູ່ແລ້ວເນາະ ມັນມີມາຢູ່ ແຕ່ໃຜໆກໍເຮັດໄດ້ຢູ່ແລ້ວເນາະ ຕ່າງແຕ່ວ່າເຮົາຫັ້ນນະ ຈະເອີ້ນວ່າມີວິທີການປຸງແຕ່ງອີກ ເພື່ອໃຫ້ມັນດີຂຶ້ນກວ່າສູດເດີມໆຂອງເຂົາເຈົ້າຫັ້ນນະ. ເຈົ້າ. ເພື່ອໃຫ້ລົດຊາດຂອງມັນ ເພື່ອໃຫ້ຜະລິດຕະພັນມັນອອກມາດີຂຶ້ນ ໃຫ້ຄົນຍອມຮັບໄດ້ຫັ້ນນະ. ສູດເນາະ ຄືວ່າຜູ້ໃດກໍເຮັດໄດ້ເນາະ ລອງຜິດລອງຖືກ ແລ້ວເຮົາໄດ້ມີສູດພິເສດແນວໃດຈາກໃສ ຈຶ່ງວ່າ ເອີ ເຮົານຳ ຢາກເອົາໝາກພ້າວຂອງເຮົານີ້ມາເຮັດເປັນກະແລັມນີ້ ເຮົາໄດ້ສູດມາຈາກໃສ? ທີ່ຈິງສູດມັນນີ້ທີ່ວ່າເດີມໆຂອງເຂົາມັນມີຢູ່ແລ້ວນະ ເພາະວ່າສ່ວນຫຼາຍເຂົາເຈົ້າຈະເອົາເປັນນ້ຳກະທິໝາກພ້າວແກ່. ແຕ່ຂອງເຮົານີ້ຈະເອົາໄປເປັນນ້ຳໝາກພ້າວສົດ ຫຼືວ່າໝາກພ້າວເນື້ອເຄິ່ງ ສັ້ນເຄິ່ງນີ້ນະ ຂອງມັນແທ້ໆນີ້ນະ ເອົາມາເຮັດ ມາຜະລິດເປັນກະແລັມ ມາປັ່ນມາເຮັດກະແລັມ ມັນຈຶ່ງເຮັດອອກມາລົດຊາດມັນຈະດີແບບນີ້. ແລ້ວຂັ້ນຕອນທີ່ເຮົາລອງນີ້ເດ ລອງເຮັດນີ້ເດ ເຮົາໃຊ້ເວລາດົນບໍ່ ແລ້ວຈຶ່ງ ທີ່ວ່າທົດລອງເຮັດກະແລັມນີ້ ແລ້ວຈຶ່ງສາມາດອອກຈຳໜ່າຍໄດ້? ທີ່ຈິງເຮົາລອງຜິດລອງຖືກມານີ້ກໍຖືວ່າຫຼາຍເດືອນເນາະ 2-3 ເດືອນພຸ້ນແຫຼະ. ເຮັດໃຫ້ພີ່ນ້ອງກິນ ເຮັດໃຫ້ຄົນໃກ້ຄຽງກິນ ຈົນກວ່າວ່າເຂົາຕິເຂົາຊົມ ເຂົາວ່າ ເອີ ໂອເຄແລ້ວ ຈຶ່ງວ່າມັນໄດ້ມາດຕະຖານຈັ່ງຊີ້ແລ້ວ ເຮົາຈຶ່ງສາມາດຈຳໜ່າຍອອກມາເປັນຜະລິດຕະພັນຂອງເຮົາ ໃນລາຄາ ໃນທີ່ວ່າຄົນພໍໃຈນະ. ຖືວ່າໃຊ້ເວລາທົດລອງເປັນ 2-3 ເດືອນ. ແມ່ນໆໆ. ແລ້ວ ຈາກທີ່ວ່າເຮົາທົດລອງໃນຂັ້ນຕອນໃນການເອົາບັກພ້າວມາເຮັດແລ້ວ ແລ້ວເຮົາສາມາດວາງຈຳໜ່າຍໄດ້ຕອນໃດ ເດືອນໃດ? ທີ່ຈິງແທ້ເຮົາເລີ່ມເຮັດຜະລິດຕະພັນນີ້ໄດ້ກໍປະມານ 4-5 ເດືອນມາແລ້ວເນາະ. ເຈົ້າ. ໄດ້ 4-5 ເດືອນມາແລ້ວ ການຕອບຮັບກໍຖືວ່າດີຫຼາຍແລ້ວ. ແຕ່ວ່າເລີ່ມເຮົາທີ່ວ່າເອົາຈິງເອົາຈັງທີ່ມີຮ້ານແທ້ໆນັ້ນ ເລີ່ມເປີດຮ້ານແທ້ໆວັນທີ 1 ເດືອນ 3 ນະ ທີ່ຜ່ານມານີ້ນະ ຈົນມາຮອດປັດຈຸບັນນີ້ກໍຖືວ່າໄດ້ 10 ປາຍກວ່າມື້ແລ້ວ. ກໍຖືວ່າການຕອບຮັບຂອງປະຊາຊົນທີ່ວ່າມາກິນມາຊົມໃຊ້ກໍຖືວ່າດີຂຶ້ນຫັ້ນນະ. ຖືວ່າຈາກທີ່ເຮົາທົດລອງເຮັດເນາະ ນຳເອົາບັກພ້າວເຮົາມາແປຮູບເພີ່ມມູນຄ່າ ທີ່ເຮົາເປີດຮ້ານແລ້ວມີລູກຄ້າກາຍໄປກາຍມາ ເພາະວ່າຮ້ານເຮົານີ້ກໍແຊວວ່າກູດການຊ່າງເນາະ. ແມ່ນ. ແຕ່ວ່າມີລູກຄ້າກາຍໄປກາຍມາໄດ້ມາແວ່ຊີມແລ້ວເປັນຈັ່ງໃດ? ທີ່ຈິງແທ້ນະ ການທີ່ລູກຄ້າຈະເຂົ້າມານະ ສ່ວນຫຼາຍເຂົາຈະຮູ້ທາງເຮົາທາງອອນລາຍ ທາງຕິກຕັອກ ຫຼືວ່າທາງເຟສທາງລາຍ ເພາະວ່າເຂົາເຈົ້າຕິດຕາມສວນບັກພ້າວນ້ຳຫອມກູດໆນີ້ນະ ເປັນຈຳນວນຫຼາຍ. ຫຼັງຈາກນັ້ນເຂົາກໍເລີຍເຂົ້າມາກິນ ເຂົ້າມາລອງ ເຂົ້າມາສຳຜັດ ເຂົາກໍເລີຍຄືວ່າຖືກໃຈຫັ້ນນະ ເຈົ້າ ກໍເລີຍວ່າພໍໃຈຫັ້ນນະ. ແລ້ວນະ ປັດຈຸບັນນີ້ເນາະ ການທີ່ວ່າເຮົາເຮັດກະແລັມຂາຍນີ້ເນາະ ເຮົາມີຈັກຮູບແບບໃນການຫຸ້ມຫໍ່ກະແລັມຂອງເຮົານີ້? ທີ່ຈິງແທ້ໄຮໄລຂອງສວນເຮົາແທ້ໆ ຄືບັກພ້າວນ້ຳຫອມ. ເຈົ້າ. ບັກພ້າວນ້ຳຫອມ ອັນນີ້ມັນໄຮໄລຂອງຮ້ານເຮົາໃນສວນເຮົາ. ລອງຈາກນັ້ນກໍຈະມີຜະລິດຕະພັນຂອງໂກໂກ້. ເຈົ້າ. ບັກໂກໂກ້ທີ່ວ່າເຮົາສາມາດເອົາມາຜະລິດພັນເປັນແປຮູບໄດ້ ກໍຄືສວນຂອງເຮົາເອງ ກໍຄືໂກໂກ້. ຖືວ່າອັນນີ້ກໍຈາກສວນເຮົາເນາະ ບັກພ້າວເນາະ. ແມ່ນ. ໂກໂກ້ນີ້ກໍຈາກສວນເຮົາ. ແມ່ນ. ຜະລິດຈາກສວນເອງ. ແລ້ວຜະລິດຕະພັນທີ່ວ່າເຮົານຳມານີ້ ຄິດວ່າຈາກທີ່ວ່າເຮົາເປີດຮ້ານ ແລ້ວເຮົາຈະ ຜະລິດຕະພັນຄືບັກພ້າວນີ້ ຈະຕອບສະໜອງໃນການຜະລິດຂອງເຮົາໄດ້ຕະຫຼອດບໍ່? ຄິດວ່າ ທີ່ຈິງແທ້ສະເພາະສວນຂອງເຮົາເນາະ ປູກປະມານ 300 ປາຍຕົ້ນນີ້ນະ ຖືວ່າເອົາຮອງຮັບກັບສິນຄ້າຂອງເຮົາຢູ່ໃນຮ້ານຂອງເຮົານີ້ ຫຼືວ່າແຂກທີ່ໄປຊົມສວນ ຫຼືວ່າແຂກທີ່ເອີ້ນວ່າທາງອອນລາຍ ທາງຫຍັງ ເຮົາຂາຍໃນສວນເຮົາ ຫຼືວ່າຜະລິດ ອັນເຮັດກະແລັມນີ້ ຖືວ່າພຽງພໍ. ໂອ້ ຖືວ່າພຽງພໍແລ້ວ. ແມ່ນ ພຽງພໍ. ຖືວ່າຕອບສະໜອງທີ່ວ່າຂາຍໃນຮ້ານເຮົາ. ແມ່ນ. ແລ້ວການຈຳໜ່າຍຂອງເຮົາໃນປັດຈຸບັນນີ້ ນອກຈາກຢູ່ຮ້ານແລ້ວເດ ທາງພໍ່ນີ້ໄດ້ມີການຈຳໜ່າຍແນວໃດ? ເພາະວ່າມີທາງອອນລາຍແດ່ ຫຼືວ່າຂາຍສະເພາະຢູ່ໜ້າຮ້ານເຮົາ? ທີ່ຈິງແທ້ວ່າຮ້ານກະແລັມບັກພ້າວນ້ຳຫອມ ກະແລັມແຊບຕູກູດນີ້ເນາະ ດຽວນີ້ໄດ້ຂະຫຍາຍໄປຢູ່ແປດສາຂາ ໃນນະຄອນຫຼວງແລ້ວ. ເຈົ້າ. ໃນນະຄອນຫຼວງນີ້ມີແປດສາຂາຢູ່ແລ້ວເນາະ ແປດສາຂາ ທີ່ຄົນຕອບຮັບ ແລ້ວກະແຕ່ລະສາຂາກໍຖືວ່າໄດ້ຂາຍດີ ແລະຄົນກໍນິຍົມ. ແລ້ວຈາກທີ່ວ່າແປດສາຂາແມ່ນເຮົາເປັນເອົາລິຂະສິດຂອງເຮົາບໍ່ ຫຼືວ່າເພິ່ນຮັບໄປຂາຍ? ອັນຢູ່ໃນແປດສາຂານີ້ໝາຍຄວາມວ່າລິຂະສິດ ໝາຍຄວາມວ່າມັນຈະເປັນເພິ່ນເອົາຜະລິດຕະພັນຂອງເຮົາແຫຼະໄປຂາຍ ໂດຍທີ່ວ່າລິຂະສິດກໍຍັງຢູ່ຂອງເຮົາຄືເກົ່າ ເປັນໃສ່ຊື່ວ່າບ້ານສວນບັກພ້າວນ້ຳຫອມຕູກູດ ກະແລັມແຊບຕູກູດຄືເກົ່າ ເປັນສູດຂອງເຮົາຄືເກົ່າ. ເພາະວ່າເພິ່ນມານຳເອົາເປັນແບບນີ້ເລີຍບໍ່? ແມ່ນໆ ມີໂລໂກ້ແບບນັ້ນ ຫຼືວ່າເຮົາເຮັດເປັນ ເອົາແບບນີ້ໄປເລີຍ ເອົາແບບນີ້ໄປເລີຍ. ເນາະ ຄືວ່າເຮົາໃຊ້ເວລາມາກໍຄື ກ່ອນທີ່ເຮົາຈະເປີດຮ້ານວັນທີ 1 ເດືອນ 3 ນີ້ ຜ່ານມາແມ່ນເຮົາເຮັດຈຳໜ່າຍໄປແລ້ວກ່ອນບໍ່? ຈຳໜ່າຍໄປກ່ອນ ກ່ອນໜ້ານີ້ແລ້ວຫັ້ນນະ. ຖືວ່າເຮົາໄດ້ຮັບການຕອບຮັບ. ແມ່ນແລ້ວ ແລ້ວກໍມີສາຂາມາກ່ອນແລ້ວນະ ກ່ອນຊິມາເປີດຮ້ານໄດ້. ແລ້ວໃນປັດຈຸບັນນີ້ເນາະ ແຮງງານທີ່ວ່າເຮົາເຮັດກະແລັມ ຫຼືວ່າຜະລິດກະແລັມນີ້ ແມ່ນແຮງງານໃນຄອບຄົວເຮົາບໍ່ ຫຼືວ່າເຮົາໄດ້ຈ້າງແຮງງານມາຕື່ມ? ທີ່ຈິງດຽວນີ້ມັນກໍຍັງເປັນເສດຖະກິດຄອບຄົວຢູ່ເນາະ ເພາະວ່າຕູກູດກໍມີລູກຢູ່ສາມຄົນນະ ມີລູກຢູ່ສາມຄົນ ກໍຍັງບໍ່ທັນໄດ້ຈ້າງຄົນງານເຂົ້າມາ ເພາະວ່າຍັງເຮັດເປັນເສດຖະກິດຄອບຄົວ. ແຕ່ວ່າໃນອະນາຄົດຕໍ່ໜ້ານີ້ ຖ້າມັນຂະຫຍາຍໄປ ກໍຈະຕ້ອງມີພະນັກງານ ຫຼືວ່າມີຄົນຂາຍເຂົ້າມາເພີ່ມອີກ. ເຈົ້າ. ແລ້ວມື້ນີ້ເດ້ ພໍ່ກູດຊິສາທິດຂັ້ນຕອນການຜະລິດອີ່ຫຍັງໃຫ້ເຮົາໃນລະຫວ່າງໝາກພ້າວນ້ຳຫອມ ຫຼືວ່າໂກໂກ້? ມື້ນີ້ຊິອັນນ່າ ມີສູດຂອງ ມີອັນນ່າ ອັນໂຕທີ່ກະແລັມໝາກພ້າວນ້ຳຫອມ. ເຈົ້າ. ສ່ວນວ່າເນາະທ່ານຜູ້ຊົມ ວິທີການປັ່ນ ວິທີການຮ່າຍຕ່າງໆ. ເຈົ້າ. ຂັ້ນຕອນການຜະລິດຂອງເພິ່ນ ກ່ອນຈະໄດ້ບັນຈຸຂວດແບບນີ້ເນາະ ວ່າຈະມີຂັ້ນຕອນການຜະລິດຄືແນວໃດນັ້ນ. ແຕ່ວ່າກ່ອນຈະຮູ້ຂັ້ນຕອນການຜະລິດນັ້ນ ເຮົາຈະໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ ແລ້ວໄລຍະຕໍ່ໄປຈະໃຫ້ພໍ່ກູດນັ້ນໄປນຳທ່ານຜູ້ຊົມໄປເບິ່ງຂັ້ນຕອນການຜະລິດ. ທ່ານຜູ້ຊົມ, ຫຼັງຈາກທີ່ເຮົາໄດ້ສົນທະນາ ແລ້ວກໍເວົ້າເຖິງປະຫວັດຄວາມເປັນມາ, ແນວຄິດລິເລີ່ມໃນການເຮັດກະແລັມ ວ່າມີແນວຄິດລິເລີ່ມມາຈາກໃສ, ແລ້ວກໍປັດຈຸບັນກະແລັມຂອງເພິ່ນກໍໄດ້ຮັບການຕອບຮັບຈາກສັງຄົມ, ກໍຄືທີ່ເພິ່ນໄດ້ເວົ້າເນາະ, ພໍ່ກູດໄດ້ເວົ້າວ່າມີເຖິງແປດສາຂາ ທີ່ວ່າໄດ້ມາຮັບເອົາກະແລັມຂອງເພິ່ນໄປຈັດຈຳໜ່າຍ. ແລະ ຕອນນີ້ເຮົາຈະມາໃຫ້ພໍ່ກູດເນາະ ຈະມາຮູ້ເຖິງຂັ້ນຕອນການເຮັດ ຫຼືວ່າການຜະລິດ ຮອດການເລືອກເຟ້ນໝາກພ້າວທີ່ວ່າຈະນຳມາເຮັດກະແລັມ ວ່າຈະເອົາໝາກພ້າວແບບໃດ ແບບໃດເນາະເຈົ້າ. ປາກົດເຮົາ ເລື່ອງການຄັດສັນໝາກພ້າວນີ້ ເຮົາເອົາໝາກພ້າວແບບໃດພໍ່? ທີ່ຈິງການຄັດສັນໝາກພ້າວທີ່ມາເຮັດກະແລັມນີ້ນະ ເຮົາຕ້ອງເລືອກເອົາໃຫ້ມັນສົມບູນເນາະ. ໜຶ່ງ ເຈົ້າ ໃຫ້ມັນສົມບູນກໍຄື ອັນນີ້ເຮົາກໍຂັ້ນຕອນໃນການປອກກ່ອນ. ເຈົ້າ ຫຼັງຈາກນັ້ນເຮົາກໍຊິມາຜ່າເອົານ້ຳເອົາໃນມັນ. ເນື້ອຂອງມັນຕ້ອງຢ່າງໜ້ອຍຕ້ອງໃຫ້ຊັ້ນເຄິ່ງຫາສອງຊັ້ນເຄິ່ງຂຶ້ນມາ ເພາະວ່າເນື້ອພວກນີ້ກຳລັງບໍ່ແກ່ເກີນໄປ ແລ້ວກໍຈະບໍ່ອ່ອນເກີນໄປ. ອັນລະຫວ່າງຄືຈັ່ງພໍ່ວ່າຊັ້ນເຄິ່ງກັບສອງຊັ້ນເຄິ່ງນີ້ ມັນເປັນຄວາມໝາຍແບບໃດ? ມັນເປັນຄວາມໝາຍກໍຄືເນື້ອຂອງມັນພໍດີກິນ. ເນື້ອຈະບໍ່ແກ່ເກີນໄປ ແລະ ເນື້ອຈະບໍ່ອ່ອນເກີນໄປ. ເນື້ອທີ່ເອົາມາເຮັດໝາກກະແລັມນີ້ ມັນເປັນເນື້ອພໍດີງາມ. ຄືເຮົາເຫັນເນາະ ໝາກພ້າວອ່ອນມັນຈະເປັນ ໜຶ່ງ ເປັນຂີ້ຕະເຫຼັ້ນເນາະ. ແມ່ນ ຂີ້ຕະເຫຼັ້ນ ຕອນນັ້ນຈະເຮັດບໍ່ໄດ້. ອໍ ຖ້າແກ່ເກີນໄປຈະເຮັດບໍ່ໄດ້ ມັນຈະເຮັດໃຫ້ຊາໆ ຍາກ. ສະນັ້ນເຮົາຈະເອົາເນື້ອພໍດີກິນ. ຄືເນື້ອ ທີ່ຈິງເນື້ອສອງຊັ້ນນັ້ນແຫຼະ. ໝາກພ້າວເນື້ອສອງຊັ້ນ. ແລ້ວເປັນຫຍັງເວລາເຮົາເອົາມານີ້ ເຮົາຕ້ອງໄດ້ແຊ່ນ້ຳໄວ້ກ່ອນ? ອັນນີ້ໝາຍວ່າເຮົາແຊ່ໃຫ້ຢາງມັນອອກຊື່ໆ. ເຮົາຕ່າງກັບລ້າງມັນນີ້ນະ. ເວລາເຮົາປັ່ນໆແລ້ວມັນຈະມີນ້ຳຢາ ແລ້ວມັນມີຢາງຂອງມັນ ແລ້ວເຮົາມາແຊ່ໃຫ້ເພື່ອໃຫ້ມັນສະອາດຂຶ້ນຊື່ໆ ໃຫ້ມັນຢາງມັນອອກ. ພໍຫຼັງຈາກທີ່ວ່າເຮົາໄດ້ປອກເອົານວນໝາກພ້າວມາແລ້ວ ແລ້ວເຮົາ ຂັ້ນຕອນຕໍ່ໄປເຮົາຕ້ອງເຮັດແນວໃດ? ຫຼັງຈາກເຮົາໄດ້ນວນໝາກພ້າວທີ່ໄດ້ມາດຕະຖານແລ້ວເນາະ ກ່ອນອື່ນເບິດເຮົາກໍຈະມາປັ່ນ. ເຈົ້າ ຫຼັງຈາກປັ່ນແລ້ວກໍຊິມີການປຸງແຕ່ງເນາະ. ປຸງແຕ່ງ ມີການປຸງແຕ່ງຫຼາຍຂັ້ນຕອນເນາະ ຕັ້ງຫຼາຍຂັ້ນຕອນແລ້ວ ຫຼັງຈາກນັ້ນເຮົາກໍຄືເອົາມາປັ່ນ. ມາປັ່ນ ອັນນີ້ແມ່ນເຄື່ອງປັ່ນຂອງ ໂອ້ ທີ່ທັນສະໄໝ. ຫຼືວ່າຫຼັງຈາກເຮົາໄດ້ໝາກພ້າວ ເລືອກໝາກພ້າວ ຄັດສັນໝາກພ້າວມາ ເຮົາຂູດອອກພ້າວ ແລ້ວເຮົາໄປບົດກ່ອນ. ແມ່ນ ແລ້ວ ບົດກ່ອນ ແລ້ວມາເຂົ້າຕູ້ປັ່ນ. ແມ່ນ ແລ້ວກໍມາຜ່ານຂະບວນການເອີ້ນວ່າປະສົມ. ໂອ້ ປະສົມຫຼາຍຂັ້ນຕອນ. ປະສົມຈະມາເຂົ້າ ແລ້ວຈຶ່ງມາເຂົ້າຕູ້ຕົວນີ້. ໄດ້ມາດຕະຖານແລ້ວຈຶ່ງມາເຂົ້າຕູ້ຕົວນີ້. ອັນນີ້ຕູ້ນີ້ເປັນຕູ້ປັ່ນກະແລັມ. ອໍ ຕູ້ປັ່ນກະແລັມ. ອະນຸຍາດຖາມພໍ່ ກະແລັມພໍ່ໃນສູດກະແລັມຂອງພໍ່ກູດນີ້ເນາະ ເຮົາມີສ່ວນປະສົມ ມີນ້ຳຕານບໍ່ ຫຼືວ່າມີແຕ່ໝາກພ້າວລ້ວນໆ? ທີ່ຈິງແທ້ຂອງເຮົານີ້ ເຮົາບໍ່ໄດ້ເນັ້ນນ້ຳຕານຊາຍເນາະ. ເພາະວ່ານ້ຳໝາກພ້າວມັນກໍຫວານຢູ່ແລ້ວ ເນື້ອໝາກພ້າວມັນກໍຫວານ ມັນຫອມຢູ່ແລ້ວຫັ້ນນະ. ຄັບ ຄືວ່າເຮົາບໍ່ໄດ້ໃສ່ນ້ຳຕານ. ແມ່ນ ນ້ຳຕານຊາຍເຮົາຈະບໍ່ໃຫ້ມາໃສ່ກັບພວກນີ້. ຄືວ່າໝາກພ້າວສົດ ໆ. ແມ່ນ ມັນຈະເປັນແບບ ເອີ້ນວ່າຄວາມຫວານກໍຄືທຳມະຊາດຂອງມັນເລີຍ ຫວານແບບທຳມະຊາດ. ເຈົ້າ ແລ້ວຂັ້ນຕອນການປັ່ນນີ້ເດ ເຮົາໃຊ້ລະບົບເຄື່ອງຕັ້ງເປັນເວລາບໍ່ ຫຼືວ່າເຮົາກຳນົດແນວໃດ? ແມ່ນ ອັນນີ້ເຄື່ອງຕັ້ງຕົວນີ້ ເວລາເຮົາໃສ່ປຶບ ເຮົາຈະຕັ້ງຄ່າຂອງມັນຕົວນີ້ໃຫ້ໄດ້ຢູ່ຢ່າງໜ້ອຍໃຫ້ໄດ້ 27 ນາທີ ມັນກໍຈະຕັດເອງ. ອໍ ແລ້ວຈະຕັດເອງແລ້ວມັນກໍຈະໄດ້ຄວາມໜຽວ ຄວາມລະອຽດຂອງມັນຢູ່ໃນນີ້ເລີຍ. ເອົາ ຖືວ່າຫຼັງຈາກແລ້ວປຶບນີ້ເດ ແລ້ວຂັ້ນຕອນຕໍ່ໄປເຮົາເຮັດຫຍັງ? ປັ່ນແລ້ວ. ຫຼັງຈາກເຮົາປັ່ນນີ້ແລ້ວ ເຮົາກໍຈະມີການຮ່າຍ. ອໍ ຮ່າຍໃສ່ເຄື່ອງ ໂດຍທີ່ວ່າເຄື່ອງຈັກຂອງເຮົາເປັນເຈົ້າມາຮ່າຍ. ທ່ານຜູ້ຊົມ ຫຼັງຈາກທີ່ວ່າພໍ່ກູດໄດ້ພາຂ້າພະເຈົ້າເນາະ ໄປເບິ່ງຂັ້ນຕອນໃນການຜະລິດ ຫຼືວ່າການເຮັດກະແລັມໝາກພ້າວນ້ຳຫອມຂອງພໍ່ກູດເນາະ ກໍບໍ່ແມ່ນງ່າຍເນາະ ການເລືອກໝາກພ້າວ ຄັດສັນເອົາໝາກພ້າວ ແລ້ວກໍການປອກ ການຂູດເອົານວນ ແລ້ວກໍມາປັ່ນ ປັ່ນແລ້ວຄືຂັ້ນຕອນສຸດທ້າຍກໍຄືບັນຈຸໃສ່ກັບໃສ່ກ່ອງແບບນີ້ເນາະ. ເຮົາໄດ້ໄປເລາະເບິ່ງຂັ້ນຕອນການເຮັດແລ້ວ ເຮົາກໍຢາກຮູ້ວ່າລົດຊາດມັນຈະແຊບແນວໃດບໍ່ ເຮົາຈະມາຊີມເບິ່ງເນາະທ່ານຜູ້ຊົມ ເຮົາຈະມາຊີມເບິ່ງ. ຂໍອະນຸຍາດຊີມເດີພໍ່ເດີ. ພໍ່ນີ້ເປັນຜູ້ເຮັດເອງ ຊີມປະຈຳນີ້ ກໍຄືຈະຮູ້ລົດຊາດມັນບໍ່ນີ້? ແຕ່ວ່າເທື່ອທຳອິດເດ້ ທີ່ລູກໄດ້ມາຊີມກະແລັມ. ຖືວ່າທ່ານຜູ້ຊົມຢາກຮູ້ວ່າລົດຊາດເປັນແນວໃດເນາະທ່ານຜູ້ຊົມ ກໍມາແວະມາຊີມໄດ້ເນາະ ຢູ່ທີ່ບ້ານສາຍນ້ຳເງິນ. ພໍ່ກູດ ແລ້ວປັດຈຸບັນນີ້ແມ່ນໂຊນຂອງເຮົານີ້ ຄືເຮົາມາຢືນຢູ່ນີ້ ຈຸດນີ້ແມ່ນຈຸດຈຳໜ່າຍຂອງເຮົາ ວາງຂາຍຢູ່ຮ້ານ. ທີ່ຈິງແທ້ເຮົາຈະມີສອງຫ້ອງເນາະ. ເຈົ້າ ຄືຫ້ອງນັ້ນກໍເອີ້ນວ່າຫ້ອງທີ່ວ່າກະແລັມແປງໜ້າ. ອໍ ກະແລັມແປງໜ້າມັນກໍຖືກ ມັນກໍຕາມເມນູເນາະ. ກະແລັມແປງໜ້າ ແຕ່ໂຊນນີ້ກໍເອີ້ນວ່າ ອັນນີ້ກໍເອີ້ນວ່າຊື້ກັບບ້ານເນາະ. ອໍ ອັນນີ້ໂຊນນີ້ຈະເປັນໂຊນຊື້ກັບບ້ານ. ອໍ ເລືອກໄດ້ເນາະ. ເລືອກໄດ້ວ່າຈະມີກ່ອງ 15,000 ກີບ ຫຼືວ່າກ່ອງ 25,000 ກີບ ຫຼືວ່າກ່ອງ 35,000 ກີບ. ອັນນີ້ແມ່ນໂຊນທີ່ເປັນກັບບ້ານເນາະ. ເຈົ້າ ນອກຈາກການທີ່ກັບບ້ານແລ້ວ ຂອງເຮົາກໍຍັງມີອອກງານ. ອອກງານກໍຄືວ່າ ຖ້າເປັນຊຸດໃຫຍ່ກໍຄືວ່າຊຸດໜຶ່ງ 3 ລ້ານ ເຮົາຈະມີການແຕ່ງໜ້າໃຫ້ ແລ້ວກໍມີການໄປບໍລິການໃຫ້ເນາະ. ອໍ ຊຸດລອງລົງມາກໍຈະມີຢູ່ຊຸດ 2 ລ້ານ 5 2 ລ້ານ 5 ເຮົາກໍມີການແຕ່ງໜ້າໃຫ້ຄືກັນ ແລ້ວກໍມີໄປບໍລິການໃຫ້. ເຈົ້າ ຊຸດທີ່ຕ່ຳສຸດກໍຄື 2 ລ້ານ. ຊຸດທີ່ 2 ລ້ານທີ່ອອກງານຫັ້ນນະ ເຮົາກໍສາມາດໄປບໍລິການໃຫ້ໄດ້ທຸກສະຖານທີ່. ເຈົ້າ ອ້າວ ແລ້ວມາເຖິງປັດຈຸບັນນີ້ພໍ່ ຄິດວ່າຄືພໍ່ໄດ້ເວົ້າໃນເບື້ອງຕົ້ນນະວ່າ ປັດຈຸບັນນີ້ຜະລິດຕະພັນຂອງເຮົາພຽງພໍໃນການຜະລິດ ໃນການຈຳໜ່າຍ ແລ້ວມີເຖິງແປດສາຂາ. ແລ້ວບັດນີ້ຕໍ່ກັບການຕອບຮັບນີ້ ເຖິງແປດສາຂາທີ່ເຮົາອອກໄປຈຳໜ່າຍເລີຍ ພໍ່ມີທິດທາງແຜນການແນວໃດບໍ່ ຈະເພີ່ມຕື່ມຂະຫຍາຍແປດສາຂາແມ່ນຢູ່ນະຄອນຫຼວງເຮົານີ້ບໍ່ ຫຼືວ່າເຮົາຈະເພີ່ມຕື່ມໄປທາງຕ່າງແຂວງນີ້ບໍ່? ໂຕນີ້ກໍຖືວ່າ ຖ້າວ່າການຕອບຮັບມັນດີຂຶ້ນເນາະ ມັນກໍຈະຂະຫຍາຍໄປເລື້ອຍໆເນາະ. ເຈົ້າ ຂະຫຍາຍໄປເລື້ອຍໆ ຈົນກວ່າໃຫ້ມັນຫຼາຍຂຶ້ນ ໃຫ້ການພຽງພໍຂອງບ້ານເຮົາຫັ້ນນະ ໄດ້ຊົມໃຊ້ ໄດ້ກິນ. ເຈົ້າ ໃຫ້ໄດ້ກິນ ໃຫ້ມັນໄດ້ ເອີ້ນວ່າໃຫ້ຂະຫຍາຍກວ້າງຂຶ້ນໄປຕື່ມກວ່ານີ້. ທີ່ຈິງແທ້ການກະແລັມຂອງເຮົານະ ເຮົາກໍຢາກຂະຫຍາຍໃຫ້ກວ້າງຂຶ້ນຕື່ມ ເພື່ອໃຫ້ມັນບ້ານເຮົານີ້ນະ ໃຫ້ມີສາຂາຫຼາຍຂຶ້ນກວ່າເກົ່າເນາະ. ເຈົ້າ. ສະນັ້ນຈຶ່ງວ່າຂໍຝາກເນາະ ຕອນສຸດທ້າຍບັ້ນທ້າຍນີ້ຂໍຝາກວ່າ ຖ້າຜູ້ໃດຢາກກິນກະແລັມແຊບຕູ້ກູດນະ ກະແລັມແຊບຕູ້ກູດມັນສາຂາຫຼັກ ສາຂາທີໜຶ່ງແມ່ນຕັ້ງຢູ່ບ້ານສາຍນ້ຳເງິນ ເຈົ້າ ກົງກັນຂ້າມກັບບິກຊີ ຫຼືວ່າຊ້າຍສວຍກັບ ປຕທ ຫຼືວ່າສະຖານີກອກໆ ຖ້າໄປບໍ່ຮອດຈອດບໍ່ເຖິງກໍໂທເຂົ້າມາກໍ 55682951 ຫຼືວ່າເປັນ WhatsApp ກໍ 54974976 ເນາະ. ອັນນີ້ກໍຖືວ່າໃຫ້ມາຕິດຕໍ່ ຫຼືວ່າຢາກມາພົວພັນ ຢາກໄດ້ເປັນສາຂາ ຫຼືວ່າຢາກໄດ້ເປັນໄປຈຳໜ່າຍ ກໍມາສາຂາຢູ່ ມາຕິດຕໍ່ຕູ້ກູດໄດ້ໂດຍກົງຢູ່ທີ່ບ້ານສາຍນ້ຳເງິນ. ເຈົ້າ ທ່ານຜູ້ຊົມ ກໍຖືວ່າເປັນລາຍລະອຽດທີ່ທາງພໍ່ກູດເນາະ ໄດ້ໃຫ້ລາຍລະອຽດຕໍ່ທີມງານລາຍການລາວຜະລິດຂອງພວກເຮົາ ໃນຂັ້ນຕອນການຜະລິດກະແລັມໝາກພ້າວນ້ຳຫອມຂອງພໍ່ກູດ. ແລ້ວວ່າທ່ານຜູ້ຊົມທ່ານໃດ ລູກຄ້າທ່ານໃດຢາກຈະມາຊີມວ່າ ກະແລັມນີ້ຂອງເພິ່ນລົດຊາດແຊບນົວສົມຄຳຊ່າລືບໍ່ ຫຼືວ່າທ່ານໃດຢາກໄດ້ໄປວາງຈຳໜ່າຍ ເປັນຕົວແທນຈຳໜ່າຍ ກໍສາມາດພົວພັນຫາພໍ່ກູດໄດ້. ແມ່ນ. ແລະຕອນທ້າຍຂອງລາຍການລາວຜະລິດເນາະ ກໍຕ້ອງຂໍຂອບໃຈທາງພໍ່ກູດຫຼາຍໆ ທີ່ວ່າສະຫຼະເວລາໃຫ້ທີມງານລາຍການລາວຜະລິດໄດ້ມາຮູ້ເຖິງຂັ້ນຕອນການຜະລິດຢູ່ທີ່ເຮືອນຂອງເພິ່ນ. ເຈົ້າ ຂໍຂອບໃຈ. ຂອບໃຈ. ແລະມາຮອດນີ້ເວລາຂອງລາຍການລາວຜະລິດກໍໃກ້ຈະຈົບລົງ. ຖ້າວ່າທ່ານຜູ້ຊົມທ່ານໃດຢາກໃຫ້ທີມງານລາຍການລາວຜະລິດເຮົາໄປນຳສະເໜີເຖິງຂັ້ນຕອນການຜະລິດວັດຖຸຂອງທ່ານ ຜະລິດຕະພັນຂອງທ່ານ ກໍຕິດຕໍ່ຫາທີມງານລາຍການຂອງພວກເຮົາໄດ້. ມາຮອດນີ້ເວລາຂອງລາຍການກໍໝົດລົງພຽງເທົ່ານີ້. ຂ້າພະເຈົ້າພ້ອມດ້ວຍພໍ່ກູດຕ້ອງລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໄດ້ໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.